ຈົ້າ ສະບາຍດີ ມາພົບກັບສາວນ້ຳຫວານໃຫ້ໂຊກດີ Channel ເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ມື້ນີ້ສາວນ້ຳຫວານຊິພາມາເບິ່ງບັນຍາກາດຝົນຕົກນັ້ນເອງເນາະທຸກຄົນ. ເນື່ອງຈາກທີ່ວ່າຝົນຟ້າອາກາດເປັນໃຈແຮງ ກ່ຽວເຂົ້າແລ້ວກໍຝົນຕົກນ້ຳລົງພຸ້ນນະທຸກຄົນ. ກ່ຽວແລ້ວກໍໄດ້ ບໍ່ທັນໄດ້ມັດ ໂຕມັດກໍພຸ້ນຢູ່ພຸ້ນ ຍັງບໍ່ທັນໄດ້ຂົນ ຂົນກໍບໍ່ແລ້ວ ບໍ່ທັນເນາະ ຝົນນ້ຳລົງອີກ ກໍເລີຍໄດ້ປ່ອຍແບບນັ້ນເລີຍເນາະທຸກຄົນເນາະ. ໂຕເປັນຜ່ອນກໍປ່ອຍແບບນີ້ເລີຍແຫຼະ ລໍໃຫ້ແຫ້ງກ່ອນແລ້ວຈັ່ງຄ່ອຍມາເກັບອີກທີໜຶ່ງເນາະທຸກຄົນ. ຝົນຕົກໃສ່ ໂອ້ຍ ສາວນ້ຳຫວານກໍເຮັດນຳບໍ່ທັນ ກ່ຽວໄປນຳ ແລ່ນເກັບໄປນຳກໍບໍ່ທັນ ຝົນລົງມາເນາະທຸກຄົນເນາະ. ພຸ້ນນະ ປຽກໝົດ. ສາວນ້ຳຫວານຊິມາເບິ່ງບ່າວຕົນເພິ່ນມາເອົາປາເນາະທຸກຄົນ ເພາະວ່ານ້ຳແຫ້ງແລ້ວເນາະທຸກຄົນ. ເອົາ ນ້ຳມັນຍັງຫຼາຍຢູ່ ບໍ່ຕ້ອງ ນ້ຳມັນຍັງຫຼາຍ ມັນພໍດີມາໃສ່ໄຮ່ນາໝົດເລີຍ. ອັນນີ້ມັນຫຼັ່ງອອກມາແລ້ວ. ມາເບິ່ງບ່າວຕົນເພິ່ນເອົາປາເນາະທຸກຄົນເນາະ. ພຸ້ນນະ ເພິ່ນໃສ່ອັນນີ້ດັກໄວ້ ເພາະວ່ານ້ຳແຫ້ງ ຢ້ານປາດຸກໄປ. ນ້ຳເລີ່ມແຫ້ງປະແລ້ວເນາະທຸກຄົນ. ປາໄປທາງໃດເນາະ? ພຸ້ນນະທຸກຄົນ ພາກັນເກັບ ພາກັນໄວ້ຢູ່ ແຕ່ກໍບໍ່ທັນເນາະທຸກຄົນເນາະ. ຜູ້ໃຜກໍໄດ້ ຝົນຕົກ. ກໍສະບາຍດີ FC ທີ່ວ່າຢູ່ຕ່າງປະເທດ ຫຼືວ່າປະເທດໄທ ປະເທດລາວເນາະທຸກຄົນ. ສະບາຍດີໝົດທຸກຜູ້ທຸກຄົນເນາະ. ມື້ນີ້ສາວນ້ຳຫວານຊິພາມາເບິ່ງບັນຍາກາດ ຊ່ວງປະມານຈັກ 3 ໂມງແລງເນາະທຸກຄົນ. ພຸ້ນ ເຂົ້າສາວນ້ຳຫວານກໍເປັນກອງຢູ່ ມັດແລ້ວເນາະທຸກຄົນ. ຍັງເຫຼືອສາມສີ່ກອງ ຂົນບໍ່ແລ້ວ ຝົນມາກ່ອນ. ອັນນີ້ກໍຍັງບໍ່ທັນໄດ້ມັດເນາະທຸກຄົນ. ພຸ້ນແຫຼະ ຝົນຢຸດແລ້ວກໍໃຫ້ແຫ້ງກ່ອນເນາະທຸກຄົນ ຈັ່ງມາມັດມາຂົນອີກທີໜຶ່ງເນາະ. ຝົນຕົກໜານີ້ຢາກຍອມແລ້ວ ເອົາບໍ່ທັນແລ້ວເນາະທຸກຄົນ. ກ່ຽວເຂົ້າກ່ຽວນ້ຳກໍໄດ້. ເນາະທຸກຄົນ. ອັນນີ້ມາເບິ່ງບ່າວຕົນເພິ່ນສະປາ ສະປາໃນຕອນຝົນຕົກເນາະທຸກຄົນ. ເບິ່ງນ້ຳເພິ່ນກໍຍັງບໍ່ຫຼາຍ ແຕ່ເພິ່ນຢາກສະ ປະມານຈັກ 6 ໂມງແລງພຸ້ນແຫຼະທຸກຄົນ. 6 ໂມງແລງແຫ້ງ ຈັກໂມງແຫຼະ? ຄັນວ່າເຮົາປັ່ນ ແຕ່ເຮົາສະໄປສະມາຈັກຄັກກວ່ານັ້ນແຫຼະ. ເອີ ປັ່ນເພື່ອຊິແລ້ວມາສະ. ນີ້ເນາະທຸກຄົນ ອັນນີ້ກໍຝົນຕົກຢູ່ເນາະທຸກຄົນເນາະ. ດຽວສາວນ້ຳຫວານຕັດໄປຕອນເບິ່ງບ່າວຕົນເພິ່ນສະແຫ້ງວ່າຊິມີປາບໍ່ເນາະທຸກຄົນ. ອາດບາງທີກໍຊິມືດໆພຸ້ນ. ພຸ້ນ ອັນນີ້ໝ່ອງໂຕ່ງເອົາປາເດີ ອັນນີ້ເດີ. ໂອເຄເນາະທຸກຄົນ ຄືເປກວຍເດັກນ້ອຍນີ້ເນາະທຸກຄົນ. ມາເບິ່ງບ່າວຕົນເພິ່ນ. ໂອເຄເນາະທຸກຄົນ ດຽວສາວນ້ຳຫວານຊິຕັດໄປຕອນນັ້ນ ເບິ່ງບ່າວຕົນເພິ່ນສະປາວ່າມັນ ໄປເບິ່ງກັນເລີຍ. ມາເບິ່ງປາເນາະທຸກຄົນ ວ່າໄດ້ມີຫຼາຍສ່ຳໃດເນາະທຸກຄົນເນາະ. ສາວນ້ຳຫວານຊິພາມາເບິ່ງບັນຍາກາດຍາມແລງພ້ອມເນາະທຸກຄົນເນາະ. ບັນຍາກາດຝົນຕົກ ອັນນີ້ຕົກໃສ່ໜ້າໄຮ່ໜ້ານາເນາະທຸກຄົນ. ພຸ້ນ ບ່າວຕົນເພິ່ນສະກະແຫ້ງແລ້ວເນາະທຸກຄົນ. ອັນນີ້ກະຊິຕຽມແບບວ່າລົງງົມເອົາປາແລ້ວເນາະທຸກຄົນ. ສະເກັ່ງເຕີບເນາະທຸກຄົນ ແຫ້ງໄວອີ່ຫຼີເນາະທຸກຄົນເນາະ. ສາວນ້ຳຫວານຄິດວ່າພຸ້ນແຫຼະມືດໆ 6 ໂມງພຸ້ນແຫຼະ ຄິດໃນໃຈວ່າເນາະ ຈັ່ງແຫ້ງ. ປາ ເຮົາມາເບິ່ງປາກັນທຸກຄົນພຸ້ນນະ. ປາ ມີ ມີຫຼາກຫຼາຍຂະໜາດເລີຍເນາະທຸກຄົນເນາະ. ຫັ້ນ ປາຕີນຂາວ ມັນແຫ້ງເນາະທຸກຄົນ ນ້ຳນາແຫ້ງ ທີ່ວ່າສາວນ້ຳຫວານເອົາປາມາປ່ອຍໄວ້ຕັ້ງແຕ່ຕອນອັນດຳນາໃໝ່ໆເນາະທຸກຄົນ ທີ່ວ່າມີນ້ຳຢູ່ ອັນຄາວຕັ້ງຕົ້ນຫັ້ນນະ ກໍມີນ້ຳຢູ່ ກໍເລີຍມາປ່ອຍໄວ້ເນາະທຸກຄົນ. ກໍມີປ່ອຍປາດຸກ ແລ້ວກໍປານິນ ແລ້ວກໍປາອັນນະ ປາເຂົ້າມັນເນາະທຸກຄົນ ແລ້ວກໍປາອັນອີ່ຫຍັງກໍ ປານາຍຄຳເນາະທຸກຄົນເນາະ. ນີ້ປາອັນສີສົ້ມໆແດງໆນີ້ ປານາຍຄຳເນາະທຸກຄົນ. ສາວນ້ຳຫວານໄດ້ປ່ອຍໄວ້ກໍຫຼາຍເຕີບເນາະທຸກຄົນເນາະ. ດຽວສາວນ້ຳຫວານຊິມາເອົາປາກັນເລີຍເນາະທຸກຄົນ ພຸ້ນນະ. ກໍມີຫຼາກຫຼາຍຢູ່ເນາະທຸກຄົນເນາະ ມີປາຫຼາຍຊະນິດຢູ່ເນາະ. ສາວນ້ຳຫວານປ່ອຍແບບລວມມິດເລີຍນະ ແບບວ່າ ປາດຸກນີ້ອາດຈະມີໄປແດ່ຊ່ວງທີ່ວ່ານ້ຳຖ້ວມເນາະທຸກຄົນ ນ້ຳມັນຫຼາຍ ອາດຈະ ປາດຸກໜ້າຈະບືນໄປແດ່ເນາະທຸກຄົນ. ຍັງເຫຼືອກໍຊິນີ້ແຫຼະ ປາຂາວມັນ ປາອັນນາຍຄຳນີ້ແຫຼະເນາະທຸກຄົນເນາະ ທີ່ວ່າມັນບໍ່ຄ່ອຍບືນ ມັນບໍ່ຄ່ອຍໄປປານໃດເນາະ. ປາ ທຸກຄົນ ສະອອນເນາະທຸກຄົນເນາະ ຫຼາກຫຼາຍຂະໜາດເລີຍເນາະທຸກຄົນເນາະ. ອັນສາວນ້ຳຫວານກໍເລີຍໄດ້ມາພາກເອົາເນາະທຸກຄົນ ເພາະວ່າອັນສາວນ້ຳຫວານອັດໄປເວົ້າໄປ ແຕ່ວ່າພໍກັບມາເບິ່ງຄລິບເຈົ້າຂອງ ພັດວ່າບໍ່ມີສຽງເນາະທຸກຄົນ. ສາວນ້ຳຫວານອັນເອົາໂທລະສັບອັດນີ້ແຫຼະ ແຕ່ວ່າມັນບໍ່ມີສຽງເນາະທຸກຄົນ ກໍເລີຍໄດ້ມາພາກເອົາເນາະທຸກຄົນເນາະ. ກະສາວນ້ຳຫວານກະຊິພາມາເກັບປາ ເພາະວ່າຊິເກັບປ່ອຍລົງໜອງໃຫຍ່ເນາະທຸກຄົນ ເພາະວ່ານ້ຳມັນແຫ້ງແລ້ວ ສາວນ້ຳຫວານກະຊິປ່ອຍລົງ ເກັບໄດ້ແລ້ວກໍປ່ອຍລົງໜອງໃຫຍ່ເລີຍເນາະທຸກຄົນເນາະ. ເພາະວ່ານີ້ແຫ້ງປະ ຖ້າເຮົາປະໄວ້ແບບນີ້ກະຊິມີໝາ ແມວ ນົກເນາະທຸກຄົນ ມາກິນຫັ້ນນະ ມາເກັບກິນປາຫັ້ນນະ. ອັນຂະໜາດແຫ້ງສ່ຳນີ້ຍັງອັນນົກນີ້ຫຼາຍຢູ່ໄດ໋ມາກິນເນາະທຸກຄົນ ຫຼືວ່າໝານັ້ນເອງເນາະທຸກຄົນ ເພາະວ່າມັນມັກມາຫາກິນ ເຫັນຮອຍຕີນຫຼາຍໆເນາະທຸກຄົນ. ລຸຍຕໍ່ເລີຍຈ້າ. ໂອເຄເນາະທຸກຄົນ ສາວນ້ຳຫວານກໍບໍ່ໄດ້ຖ່າຍຕອນເອົາປາ ຕອນເກັບປາ ມັນມືດໂພດເນາະທຸກຄົນ ມັນມືດກໍເລີຍຟ້າວເນາະ ກໍເລີຍບໍ່ໄດ້ຖ່າຍໃຫ້ FC ທຸກຄົນໄດ້ເບິ່ງເນາະ ກໍເລີຍມາຖ່າຍໃຫ້ເບິ່ງຕອນປີ້ງເນາະທຸກຄົນ. ກໍຊິໄດ້ປາດຸກ ປາເຂັງເນາະທຸກຄົນ ມາປີ້ງ ແລ້ວກໍມີປາອັນທະເລແດ່ເນາະທຸກຄົນ ມາປົ່ນແດ່. ສາວນ້ຳຫວານກໍມາປີ້ງ ກໍຢູ່ໄຮ່ຢູ່ນາຄືເກົ່າເນາະທຸກຄົນເນາະ ມາປີ້ງປາ ແລ້ວກໍຕຳໝາກຖົ່ວກິນເນາະທຸກຄົນເນາະ. ກະນີ້ແຫຼະເນາະທຸກຄົນ ວິຖີຊີວິດບ້ານນອກບ້ານນາເນາະທຸກຄົນ ຢູ່ໄຮ່ຢູ່ນາຂອງພວກເຮົາກະຊິປະມານນີ້ເນາະທຸກຄົນ. ຊີວິດປະຈຳວັນຂອງສາວນ້ຳຫວານແຕ່ລະມື້ແຕ່ລະວັນກະຊິໝູນວຽນແບບນີ້ເນາະທຸກຄົນ. ກະໂອເຄເນາະທຸກຄົນ ສຳລັບຄລິບນີ້ສາວນ້ຳຫວານກະພາໄປເກັບປາເນາະທຸກຄົນ ເພາະວ່າຢ້ານນ້ຳແຫ້ງປະ ດຽວນົກ ດຽວໝາແມວຊິໄປລັກກິນປາຂອງສາວນ້ຳຫວານເນາະ ທີ່ວ່າສາວນ້ຳຫວານປ່ອຍໄວ້ໃນໄຮ່ນາເນາະທຸກຄົນເນາະ. ສາວນ້ຳຫວານກະຂໍຈົບຄລິບພຽງເທົ່ານີ້ເນາະທຸກຄົນ. ກໍຕ້ອງຂໍຂອບອົກຂອບໃຈທີ່ວ່າ FC ຢູ່ຕ່າງປະເທດ ຫຼືວ່າປະເທດໄທ ປະເທດລາວເນາະ ທີ່ວ່າຕິດຕາມສາວນ້ຳຫວານ ເບິ່ງຄລິບສາວນ້ຳຫວານແຕ່ຕົ້ນຈົນຈົບ ກໍຕ້ອງຂໍຂອບອົກຂອບໃຈນຳຫຼາຍໆເດີ. ສຳລັບຄລິບນີ້ກະຝາກທຸກຄົນກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ໃຫ້ສາວນ້ຳຫວານແດ່ເດີ ເພື່ອເປັນກຳລັງໃຈໃຫ້ສາວນ້ຳຫວານເຮັດຄລິບຕໍ່ໄປເນາະ. ສຳລັບຄລິບນີ້ກະມີພຽງເທົ່ານີ້ເນາະທຸກຄົນ. ຂໍກ່າວຄຳວ່າສະບາຍດີ ບາຍບາຍ.